ຂ້ອຍຈັກຄັກແລ້ວບາດນີ້ນັ້ນ. ເຈົ້າໄປ ຂ້ອຍໂທດ ໂອ້ຍ ເຈົ້າໄປຖາມມາເລີຍນັ້ນນະ. ຄັນຂ້ອຍອອກໄປນະ ແມ່ມັນຈົນນຸບພຸ້ນແຫຼະ ນຸບຂ້ອຍນັ້ນ. ຂ້ອຍຊິເອົາຫົວສູ່ເພິ່ນເບິ່ງ. ຫາກເຂົາຢູ່ບ້ານເລີນັ້ນນະ ບ້ານອັນສະໜາມໄຊບໍ? ເອົາບ້ານຫ້ວຍເມົານີ້ອອກໄປຢູ່ຫັ້ນ. ຍ້າຍອອກໄປ. ພໍ່ມັນ ພໍ່ອັນເຂົາອັນນັ້ນກໍອີຕາເຄນ. ຖາມຂ້ອຍນະຮູ້ຈັກເບິດ. ເຈົ້າໄປຖາມເຂົາບໍ່ ເຈົ້າຈຶ່ງຄິດສວດນະ? ຂ້ອຍໄປຖາມບ້ານຫ້ວຍເມົານີ້. ຂ້ອຍວ່າຊື່ແນວນັ້ນແນວນັ້ນ ໃຜເອົາ ອັນແມ່ມັນເອົາອີພອງ ອີພອງອີຫຼອງ. ພໍ່ດຽວນີ້ນະກະເຫັນບໍ່ ອັນນີ້ ເຈົ້າມາແຕ່ເຊໂນແລ້ວ ເຮົາລ້ຽວໄປທາງຂ້າງຊາຍ ມີສວນອ້ອຍຫັ້ນເດ້. ແລະໜ້າທາງພາກຄົນທາງມານີ້ນັ້ນ ພໍ່ໃໝ່ເດ້ນີ້ໃດ ຈານຂອມນັ້ນ ມາເອົາແມ່ນັ້ນກະ ຄືບໍ່ທັນໄດ້ລູກ ບໍ່ໄດ້ ມັນຊຸດລູກແລ້ວດອກ ອີພອງນັ້ນ. ແລ້ວກໍໄປເອົາອັນ ໄປຫຼິ້ນແມ່ອີແງມ ກໍເອົາແມ່ອີແງມເລີຍ. ພໍ່ອີແງມກໍ ພໍ່ອີແງມບໍ່ທັນປະເມຍຈານຂອມນັ້ນ. ພໍ່ອີແງມກໍປະໃຫ້ໝໍອັນຈານຂອມນີ້ເລີຍ ກໍຕ່ອຍຂຶ້ນໄປເອົາເມຍຢູ່ພຸ້ນ ດົງນາຂາມພຸ້ນ ພໍ່ອີແງມນັ້ນ. ໂອ້ຍ ບັດຮູ້ຈັກແລ້ວ ໂອ້ຍ ລູກບັກໝາ ລູກອີໝາສີແມ່ມຶງເອີຍວ່າ. ນັ້ນແຫຼະ ຂ້ອຍຢາກໄປ ຂ້ອຍຢາກ ໂອ້ຍ ມາປັ່ນຢູ່ເນາະພໍ່ໃຫຍ່. ມັນຊະຈັ່ງວ່າ ເວົ້າ ເວົ້າຊຸມສີ່ຊຸມຫ້າ ບັດນີ້ກໍຊິຮູ້ຈັກຄັກແນ່. ມື້ນັ້ນນະ ມັນເວົ້າວ່າ ເຈົ້າຮູ້ຈັກບໍ່ ຂ້ອຍນີ້ລູກເຈົ້າແລ້ວ ວ່າຊັ້ນ ບັກໂລ້ ວ່າຊັ້ນ. ບັດນີ້ລະໄປຖາມມັນ ບັກໂລ້ນະລູກໃຜ? ເອົາລູກອີພອງ ລູກອີຕາພໍ. ຕາຍວ່າ ລູກອີໝາສີແມ່ມັນໂລດແຫຼະ ບາດນີ້ກໍດີ. ມາເວົ້າຂ້ອຍຕິ. ບໍ່ ບໍ່ ຊັ້ນໆ ໄປໂທມາຫຼິ້ນນຳບໍ່? ບໍ່ໄດ້ ຂ້ອຍໂທສອງສາມສາຍບໍ່ຮັບ ບໍ່ຮັບ. ໄປດອງເດ້ມື້ເຊົ້ານີ້ ໂທເຮົາ ໄປດອງ ເພິ່ນມີແຕ່ຜູ້ພາໄປ ເຮົາພາໄປມື້ເຊົ້ານີ້. ຢ່າແລ້ວ ຢ້ານວ່າ ເຖົ້າແລ້ວ ອັນນັ້ນເຖົ້າກໍຢ່າມັນ ພໍໄດ້ມາຢູ່ມີໝູ່ມີຄູ່ໄດ້ຢ່າດອກ ຂ້ອຍກໍດີ ບໍ່ໄດ້ຫາຈົບຫາງາມດອກ ເມື່ອຍແລ້ວ. ເອົາໜຸ່ມກໍເອົາຜ່ານມາແຫຼະ ເຖົ້າກໍເອົາຜ່ານມາແຫຼະ ເອົາເບິ່ງເຖົ້ານີ້ກໍຍັງຄືກັນກັບເຖົ້ານັ້ນແຫຼະ. ຢ່າເລີຍ ໃນຊາດນີ້ ໂອ້ຍ ເອົາຂ້ອຍນະທ້ອນ ຂ້ອຍຢາກເອົາ ບໍ່ໃຫ້ເຈົ້າແຕ່ງຈັກກີບ ກໍບໍ່ເອົາຫົວມັນບາດນີ້. ເວົ້າຊື່ໆແຫຼະ. ພໍແລ້ວບໍ່ພໍ່ໃຫຍ່ບາດນີ້? ພໍແລ້ວ ພໍອີ່ຫຼີບໍ່ບາດນີ້? ຊິນຸບບໍ່ຂ້ອຍ ພໍແລ້ວ ພໍແລ້ວ ຂວາ ຂ້ອຍຢາກເປັນເມຍເຈົ້າກໍບໍ່ຫຼຽວເບິ່ງມັນ ເຈົ້າບໍ່ພໍຊິເຕະມັນຊ້ຳອີກແລ້ວບໍ່? ຄັນມັນເວົ້າບໍ່ຖືກຫູນີ້ນະ ມັນໂວຍວາຍເດ້. ເອົາແຕ່ງມາມັນເບິດຫຼາຍຮ້ອຍລ້ານແລ້ວ ອັນແຕ່ງເມຍນີ້ ບໍ່ແມ່ນວ່າມັນເອົາຊື່ ໆ ລົມເບິດທຸກເມຫັ້ນບໍ່? ອີບ້ານກັງນີ້ເບິດ 100 ກວ່າປາຍລ້ານ ເຈົ້າວ່າ. ຜູ້ດຽວຫັ້ນບໍ່? ຜູ້ດຽວນັ້ນ. ເຈົ້າວ່າຊິນ້ອຍບໍ່ຊັ້ນ? ອັນຜູ້ຖືພາ 7 ເດືອນຫັ້ນໃດ? ຜູ້ດຽວນັ້ນ ຜູ້ອຸ້ມລູກມັນ. ຫວ່າງເຊົ້ານີ້ກໍໂທມາ ເຮົາຮັບແລ້ວກໍ ເວົ້າວ່າຄວາມລາວເທິງນັ້ນ. ບັດຊິຮູ້ຈັກເວົ້າຜູ້ຫຍັງ ເວົ້າຈັກເທື່ອນີ້ກວ່າ ມັນກໍປິດໂທລະສັບປັບແລ້ວບັດນີ້. ຄືມີເອົາຜູ້ນັ້ນກັບມາເສຍຊະ? ເນາະ ຄືມີຕັດສິນໃຈກັບເອົາຜູ້ນັ້ນເສຍຊະ? ມີເອົາບໍ່? ບໍ່ເອົາຊ້ຳ ມັນສໍ້ຈັກໜ່ອຍມັນກໍ ມັນມາໄດ້ລູກຈັກໜ່ອຍມັນກໍຊິກັບເມືອອີກ. ຢ່າ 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 ເຊົາ. ຢ້ານສໍ້ເນາະ. ມັນຊິສໍ້ ຄືອີນາຍນີ້ລາວວ່າ ເອົາ ບໍ່ມີລູກບໍ່ມີຫຼານກໍຢ່າ ລາວວ່າ ຂ້ອຍຊິເອົາຫຼານ ຂ້ອຍຍັງບໍ່ໄດ້ອຶດ ລາວວ່າ ໄປຊິບ ເວົ້າເລີກະ. ຂ້ອຍຊິເອົາເມືອນຳ ລາວວ່າ. ເພິ່ນດີແລ້ວບໍ່ໄຂ້ນະ? ຮະ? ເພິ່ນດີແລ້ວໄຂ້ນະ ເປັນຫວັດນະ. ເຊົາ ເຊົາແລ້ວ ຖາມເບິ່ງໜຶ່ງ ຜູ້ສາວເມຍກອດ. ຂ້ອຍບໍ່ໄດ້ຖືໂທລະສັບມາ ຖືມານີ້ລາວກໍ ແລ້ວລາວກໍຈະຕັ້ງຊື່ໃຫ້ຜູ້ສາວເມຍກອດບໍ່? ຈະຕັ້ງຊື່ໃຫ້ລາວນະ ຜູ້ສາວເມຍກອດໄດ້ເນາະ ລາວເປັນໄອເປັນຫວັດ. ເປັນອັດ. ເອົ້າ ລາວໃຫ້ໄປມື້ນີ້ແລ້ວ ມັນຫາກບໍ່ທັນມື້ນີ້ນະ. ມື້ນີ້ມື້ 3 ຄ່ຳເພິ່ນນັດຫັ້ນບໍ່? ບັດແລ້ວຂ້ອຍມາເບິ່ງອັນ ໃນອັນນັ້ນຫັ້ນ ມັນຖືກ ມື້ນີ້ວັນຄານ. ວັນຄານ ຫົວຊຸບຂາມື້ນີ້. ບໍ່ດີ ມື້ອື່ນ ແຕ່ມື້ອື່ນໄປຮອດ 6 ຄ່ຳມັນດີ. ມື້ອື່ນນີ້ 4 ຄ່ຳແມ່ນບໍ່? 5 ຄ່ຳກໍດີ 6 ຄ່ຳກໍດີ. ບັດນີ້ 7 ຄ່ຳ ບັດນີ້ ແຕ່ມື້ 12 ໄປຮອດເພັງກໍດີ. ບັດນີ້ຕັ້ງແຕ່ແຮມ 2 ຄ່ຳໄປເບິດເດືອນກໍດີ ໃນເດືອນນີ້ນະ ຂ້ອຍເບິ່ງເບິດແລ້ວ. ຂ້ອຍກໍມີອັນນັ້ນຄືກັນ ຕຳລາຄືກັນ ເອົາຜົວເມຍນີ້ ບໍ່ແມ່ນວ່າຂ້ອຍອັນນັ້ນ ຖືກຫົວຊົບຂາບໍ່ ຕີນຢັນຕີນບໍ່ ຫົວຕີນທຳຕີນບໍ່ ຫົວຊົນຫົວບໍ່ ກໍເບິ່ງຮູ້ຈັກເບິດ.